ຈຸເຈົ້າ, ມື້ນີ້ຂ້ອຍມີເລື່ອງຊິມາເລົ່າສູ່ຟັງ. ຈື່ໄດ້ບໍ່ຄລິບທີ່ວ່າຂ້ອຍຣີວິວຮ້ານບຸບເຟ? ຄລິບນີ້ເປັນຕົ້ນເຫດເລີຍເຮັດໃຫ້ຂ້ອຍຖືກດ່າ. ມີເບີແປກເບີໜຶ່ງໂທມາຫາຂ້ອຍ, ທຳອິດຂ້ອຍຄິດວ່າລາວໂທຜິດ, ເພາະຄຳຖາມແລກລາວຖາມຂ້ອຍວ່າ ຮ້ານຢູ່ໃສ? ຂ້ອຍກໍໄດ້ຕອບໄປວ່າ ຮ້ານອີ່ຫຍັງນໍເຈົ້າ? ຫຼັງຈາກນັ້ນລາວກໍໃສ່ຂ້ອຍເປັນຊຸດເລີຍວ່າ ຣີວິວເປັນຫຍັງຄືບໍ່ບອກສະຖານທີ່ ບອກທີ່ຢູ່ຮ້ານ? ແລະ ນ້ຳສຽງທີ່ລາວໃຊ້ກັບຂ້ອຍກໍຄືແບບວ່ານ້ຳສຽງທີ່ແບບໃຈຮ້າຍຫັ້ນນະ. ຄືລາວກໍຮ້າຍຂ້ອຍຫຼາຍຢ່າງແຮງ, ແຕ່ວ່າຂ້ອຍກໍແບບສະຕັນໄປເລີຍຕອນນັ້ນ. ຫຼັງຈາກທີ່ຂ້ອຍສະຕັນໄປປຸບ, ຂ້ອຍກໍໄດ້ຖຽງກັບລາວຄືນ, ຂ້ອຍກໍໄດ້ໃຊ້ນ້ຳສຽງເປັນຕາຊັງກັບລາວຄືນ. ໄດ້ຖຽງກັນໄປຖຽງກັນມາດົນເຕີບ, ແລ້ວລາວຫັ້ນຄິດວ່າຂ້ອຍຫັ້ນເປັນເຈົ້າຂອງຮ້ານ. ຂ້ອຍກໍເລີຍໄດ້ບອກລາວໄປວ່າຂ້ອຍບໍ່ໄດ້ເປັນເຈົ້າຂອງຮ້ານ, ຂ້ອຍກໍຄືລູກຄ້າຜູ້ໜຶ່ງ, ຄືຂ້ອຍໄປກິນສາມສີ່ເທື່ອແລ້ວມັນຕົງປົກ, ຂ້ອຍກໍເລີຍມາຣີວິວ. ລະຮ້ານເຂົາເຈົ້າກໍບໍ່ໄດ້ຈ້າງຂ້ອຍຣີວິວເລີຍ, ຂ້ອຍຣີວິວດ້ວຍຄວາມຂ້ອຍປະທັບໃຈ. ຫຼັງຈາກນັ້ນສຽງລາວກໍເລີ່ມອ່ອນລົງໃສ່ຂ້ອຍ, ແລ້ວຂ້ອຍກໍບອກລາວວ່າໃຫ້ເບິ່ງຄລິບໃຫ້ຈົບ, ເພາະວ່າໃນທ້າຍຄລິບນະ ຂ້ອຍບອກລາຍລະອຽດໝົດແລ້ວວ່າຮ້ານຕັ້ງຢູ່ໃສ ແລະ ລາຄາຕໍ່ຄົນເທົ່າໃດ, ຂ້ອຍກໍບອກລາຍລະອຽດໝົດແລ້ວ, ແຕ່ລາວຫັ້ນອາດຈະເບິ່ງຄລິບບໍ່ຈົບ, ລາວກໍເລີຍໂທມາຮ້າຍຂ້ອຍກ່ອນ. ຄືຂ້ອຍຢາກບອກວ່າໂທມາຖາມຂ້ອຍໄດ້ບໍ່? ໂທມາຖາມໄດ້, ແຕ່ວ່າເຈົ້າກໍຕ້ອງໃຊ້ນ້ຳສຽງທີ່ໜ້າຮັກກັບຂ້ອຍແດ່. ອັນນີ້ເຈົ້າໂທມາແລ້ວເຈົ້າໃຊ້ນ້ຳສຽງເປັນຕາຊັງໃສ່ຂ້ອຍ, ຂ້ອຍກໍເວົ້ານ້ຳສຽງເປັນຕາຊັງໃສ່ເຈົ້າ. ບາດຂ້ອຍເວົ້າບໍ່ມ່ວນກໍວ່າຂ້ອຍເວົ້າບໍ່ມ່ວນ, ແນວເຈົ້າເວົ້າບໍ່ມ່ວນໃສ່ຂ້ອຍກ່ອນເນາະ. ເຈົ້າໂຍນຂີ້ຫີນໃສ່ຂ້ອຍກ່ອນ, ຊິໃຫ້ຂ້ອຍໂຍນດອກໄມ້ກັບໄປຫາເຈົ້າ ມັນກໍເປັນໄປບໍ່ໄດ້. ຢາກບອກວ່າການທີ່ເຮົາຢາກໃຫ້ຄົນອື່ນປະຕິບັດຈັ່ງໃດກັບເຮົາ, ເຮົາກໍຄວນປະຕິບັດແບບນັ້ນກັບຄົນອື່ນເຊັ່ນດຽວກັນ. ຟັງແຕ່ຝອຍໄປຝອຍມາ, ມາເດີ ກິນເຂົ້າແລງນຳກັນ. ມື້ນີ້ເຮັດຕົ້ມຍຳກຸ້ງກັບລາບກຸ້ງສຸກໃສ່ບັກກອກ, ເຂົາເອີ້ນລາບບໍ່ ຫຼືເອີ້ນແຈ່ວ? ກ່ອນຄລິບນີ້ຈະຈົບ, ຝາກອຸດໜູນນ້ຳດອງຕີນໄກ່ປູປຽກພາແຊບແດ່ເດີ.